ບໍ່ໄດ້ເຈາະອອກມານັ້ນ ມັນຍັງເປັນສາຍ ມັນຍັງຢູ່ໃນດິນຫັ້ນ. ດຽວເດີ ຄົນຈີນມາເອົາໝົດແລ້ວ ແຮ່ຢູ່ລາວນີ້ນະ. ກ້ອນນີ້ແຮ່ງງາມ ກ້ອນນີ້ນະ ແຮ່ງຈຸກເລິກໄປແຮ່ງງາມເລີຍ ເຕັມທາງໃນເປັນທອງໝົດເລີຍ. ສະບາຍດີເດີທຸກຄົນ ມື້ນີ້ຊິພາທຸກຄົນມາເບິ່ງເຂົາເຈົ້າຈົກອັນນະ ສາຍແຮ່ສາຍທອງຢູ່ອັນນະ ທາງພາກເໜືອເດີ. ນີ້ນະ ສາຍແຮ່ນະ ເຈົ້າສາຍຕົງນະ ເຈົ້ານີ້ຕົວໃຊ້ເດີ ເຄືສາຍຕົງ ດອກຢາພູແປກເກາະເຕເປ ຜົ້ງສາລີເນາະ ຢູ່ອັນນະ ແຂວງຜົ້ງສາລີເດີນີ້ນະ. ອັນນະ ມື້ນີ້ເຂົາເຈົ້າມາຈົກຫີນແລ້ວ ຫີນສາຍແຮ່ແລ້ວເດີ. ຊິພາທຸກຄົນມາເບິ່ງນະ ພູຜາທຳມະຊາດກໍງາມນະ ຈົກຢູ່ອັນນະ ພູຄ່ອນຂ້າງສູງເດີມື້ນີ້ນະ. ມື້ນີ້ເຖົ້າແກ່ຈີນກໍມາເບິ່ງລະ ຫີນສາຍແຮ່ລະ ປໍລະເຈຫົວໜ້າສຸລະກໍໃຊ້ໄດ້ຊີນະ. ໃສ່ຕົວເນາະເດີ ສາຍມັນເດີນີ້ ນີ້ນະ ຈົກອອກມາລະ. ເບິ່ງເດີ ເບິ່ງເດີ ຕົວນະ ນີ້ໆໆ ອັນນີ້ຈະເປັນໂຕອັນນະ ສາຍມັນເນາະ ຕົວດຳໆນີ້ແຫຼະ ຕົວດຳນີ້ເປັນອັນນະ ແຮ່ທອງໝົດເລີຍເດີ ຕົວດຳງາມສຸດເລີຍ. ກໍຕິດເດີ ຈະດຸໆໜ້ອຍ ເຈຍອດຕ້ອງຕັນທອນນະ ຈະດຸໆ ຈະອັນຍົວໆໜ້ອຍ ຍິ່ງຍອດແທ້ຊິຈະຂອງແທ້ກໍຈະດຸໆໜ້ອຍນະ. ຕົວດຳນີ້ແຫຼະງາມສຸດເລີຍ ເປັນແຮ່ໝົດເລີຍນະ. ຕົວສີຂຽວນີ້ກໍມັນເປັນຕົວອັນນະ ທີ່ອັນນະ ມັນຮ້ອນເນາະ ມັນຮ້ອນແລ້ວມັນລະລາຍ ແລ້ວມັນເປື່ອຍ ແລ້ວມັນອອກມານະ ຈະກາຍເປັນສີອັນນະ ສີຂຽວນີ້ເນາະ. ນີ້ໆ ມັນຈະເປັນສີຂຽວໃນນີ້ນະ ຍົວໆເນາະນະ ຈະເນື້ອແບບນີ້ ຈະປະຕິກິລິຍານະ ມັນຖືກປະຕິກິລິຍາແລ້ວມັນອັນນະ ລະລາຍນະ ລະລາຍເປັນສີຍົວເນາະນະ. ຄືຕົວນີ້ມັນເປັນສີຟ້ານະ ນີ້ກໍ ເຂົາກໍວ່າແມ່ນອັນນະ ທອງຢູ່ ແຕ່ວ່າເຮົາກໍບໍ່ຮູ້ວ່າມັນເປັນທອງເຫຼືອງບໍ່ ຫຼືວ່າທອງແດງເນາະ. ແຕ່ວ່າຕົວອັນນະ ສີຂຽວນັ້ນມັນຈະເປັນທອງເຫຼືອງຢູ່ແລ້ວ ແຕ່ວ່າສີຍົວເນາະ ເຈນີ້ຈະຕ້ອງດ້ານນະ. ດຽວຊິລອງທັບກ້ອນນີ້ມາເບິ່ງເດີ ຈົ່ງຮູ້ເນາະ ໃຊ້ງົບບໍ່ຈັນນະ ທັບມາເບິ່ງແດ່. ໂອ້ ງາມສຸດເລີຍເດີ ທາງໃນມັນເປັນແຮ່ໝົດເລີຍແຫຼະ. ນີ້ທຸກຄົນເບິ່ງນີ້ເດີ ທອງເຫຼືອງອັນນີ້ນະ ນີ້ໆໆ ມັນ ໂຕເຮົາໃສ່ນີ້ກໍແມ່ນທອງແຫຼະ ມັນຖືກຄວາມຮ້ອນແລ້ວມັນລະລາຍຈະເປັນສີຂຽວແນວນີ້ເດີ. ອັນນີ້ມັນສະແດງຊັດເຈນວ່າໂຕສີຂຽວຫັ້ນມັນເປັນທອງເຫຼືອງລະ. ລອງເບິ່ງໂຕນີ້ອີກ ໂອ້ໂຫ ງາມສຸດເລີຍໂຕນີ້ນະ. ເດີເນາະ ເປັນເຕັມກ້ອນແມ່ນໝົດເລີຍໂຕນີ້ນະ. ນີ້ໆ ອັນໃນດຳປິກ ແມ່ນໝົດເລີຍໂຕນີ້ນະ. ໂຕນີ້ຈະເປັນໂຕອັນນະ ຈົກຫີນ ຍັງບໍ່ໄດ້ເຈາະອອກມານັ້ນ ມັນຍັງເປັນສາຍ ມັນຍັງຢູ່ໃນດິນຫັ້ນ. ສຸດຄວາມງາມ ຊົງກໍຕິດເດີ ຄົນຈີນມາເອົາໝົດແລ້ວ ແຮ່ຢູ່ລາວນີ້ນະ. ກ້ອນນີ້ແຮ່ງງາມ ກ້ອນນີ້ນະ ແຮ່ງຈຸກເລິກໄປແຮ່ງງາມເດີເນາະ. ໃຫ້ລຸງກໍ ຊິຖືຕໍ່ ຊິຕໍ່ລຸງກໍລໍຊະ. ຕົວເຫຼືອງໆນີ້ແຫຼະ ເປັນທອງໝົດນະ ງາມສຸດເລີຍ ເປັນທອງໝົດເລີຍເດີ. ກ້ອນນີ້ກໍເປັນທອງໝົດເລີຍ ຈະຈີໆ ດຸໆເນາະ ເຈຕ້ອງຕັ້ງໂຕນັ້ນເນາະ ກໍດຽວເດີ. ໂອເຄ ຢຸດເລີຍເດີ ຕອນນີ້ນະ ຈົກອອກມາຫຼາຍແລ້ວນີ້. ກ້ອນໃຫຍ່ສຸດໃນນີ້ກໍມີ ເຕັມກ້ອນໃຫຍ່ໆນີ້ແຫຼະ ປະມານໂຕນໄປສອງໂຕນແຫຼະ ກ້ອນໜຶ່ງນີ້ນະ ເຕັມ ທາງໃນເປັນທອງໝົດເລີຍ. ຕ້ອງຕັ້ງໂຕເລີຍເຈົ້າເນາະ ຈະດຸໆເນາະ ເຂົາອີຫຼັງໄກຢູ່ ເອົາພົນລະກ້ອນເມືອແລ້ວເດີ ອີຫຼັງໄກລູເຈໄປເຈເດີ.